ນີ້ບີບໃສ່ຖົງ ແລ້ວເພິ່ນກໍດົມ ຢ້ານມັນຕິດມືເນາະ. ອັນນີ້ຊິເບິດແລ້ວເດ້ ຫ້າຂວດນັ້ນ ອັນເປາະຫຼອດນະເນາະ. ໂດຍ ດຽວຊື້ແລ້ວ ເອົາເຂົ້າໄປຂາຍມາຊື້. ໂດຍ ເສັດເນາະ ແລ້ວທີ່ໝູ່ຊື້ມາໃຫ້ເນາະ ໜຶ່ງກິນ ຫາໜໍ່ໄມ້ຕົ້ມກິນ ປູກເອົາເຈົ້າຂອງດີແລ້ວ. ອັນນີ້ກໍຂາຍເຂົ້າໝົດ ມັນລູກກິນນຳໝູ່ ຍັງຈະໄດ້ໄຫວ ໝູ່ຍັງບໍ່ໄຫວແລ້ວ. ນັ້ນເດ້ ເປັນແບບນີ້ນະ ລາວບີບໃສ່ຖົງ ລາວກິນ ລາວດົມ. ເມົາແລ້ວເດ້ຫັ້ນເນາະ ເມົາແລ້ວ. ຢ່າແນມລາວ ລາວຊິວ່ານັ້ນນະເນາະ. ນັ້ນ ເມົາແລ້ວ ເມົາແຮງດົມບາດນີ້ ເມົາແລ້ວກໍຍ່າງໄປຍ່າງມາ ຍ່າງໄປຍ່າງມາ ເລາະໄປເລາະມາແລ້ວ. ແຮງດົມບາດນີ້ ເຮັດໃຫ້ຊິບົດຊັອກເລີຍ ໄປດົມກະດັກກະດໍແບບນີ້ ເມົາແຮງເດ້ ດົມກາວເນາະ. ເມົາແຮງນະ ວິນຫົວວິນຫຍັງ ວິນຫົວ ຂຶ້ນສະໝອງເຮົາ ເລີບໍ່ຮູ້ຈັກທີບແລ້ວບາດນີ້ເນາະ ອິງຢູ່ໃນຫູເຮົາເລີຍ. ຢ່າແນມເພິ່ນ ເພິ່ນ. ພາບມາເຮືອນເອື້ອຍຕີ ແຕ່ວ່າບໍ່ມີເອື້ອຍຕີຢູ່ດອກພີ່ນ້ອງເອີຍ ຢູ່ແຕ່ແມ່ຕູ້ທາ. ອັນນີ້ກໍໄດ້ ຄຸຍບໍ່ເປັນດອກ ລາວບໍ່ໄດ້ຍິນພີ່ນ້ອງ. ມາຄຸຍກັບຜູ້ຮູ້ເລື່ອງນີ້ກໍ ເອົ້າ ໜຸ່ມປໍ ສະບາຍດີໜຸ່ມປໍ. ໂຕ ເຈົ້າໄປຫຍັງອັນນີ້ ມາຫຼິ້ນຢູ່ພີ້ບໍ່? ໂອ້ ເພິ່ນບໍ່ປາກນຳພີ່ນ້ອງເອີຍ ມາຄຸຍກັບໜຸ່ມເລິງດີກວ່າ. ເອົາ ສະບາຍດີໜຸ່ມເລິງ. ສະບາຍດີ. ເຮັດຫຍັງ? ໜຶ້ງເຂົ້າ. ໂອ້ ໜຶ້ງເຂົ້າ ຂ້າແມ່ ດຳນາໝົດ. ໂອ້ ເຂົ້າເຮືອນ. ໃຜຊິອາບນ້ຳຢູ່ຫັ້ນນະ ເຮືອນໜຸ່ມລັນນະ? ໜຸ່ມລັນ ນັ້ນໃດ? ໂດຍ. ໂອ້ ສະແດງວ່າໜຸ່ມລັນນີ້ເນາະ. ໂດຍ. ເພິ່ນອາບນ້ຳບໍ່? ຊ່າງເປັນອີ່ຫຼີເນາະ ໜຶ້ງເຂົ້າເຈົ້າຢູ່ເຮືອນເນາະ ຄັນອອກນາພັດ ແບບວ່າ ນີ້ເຮືອນຂ້ອຍນະ ເຮືອນນ້ອຍນະ. ຮະ? ມັນຂານະ ເຮືອນນີ້ບໍ່? ໂດຍ. ໂອ້ ເຮືອນຫຼັງນີ້ເຈົ້າຢູ່ເນາະ? ໂດຍ. ເຫັນເນາະ ມັນມີຝາ ສັງກະສີຢູ່ນີ້ນະ. ມີຝາກໍນອນໄດ້ເນາະ. ໂດຍ. ໜຸ່ມອັນແປ້ງເພິ່ນນີ້ນັ່ງດົມກາວແບບນີ້ຕະຫຼອດບໍ່? ໂດຍ. ເຮັດໃຫ້ລາວຊິບໍ່ຕີຊະບາດນີ້? ບໍ່ຕີດອກ ລາວບໍ່ໄດ້ເຮັດຄົນດອກ. ລາວບໍ່ປາກຊື່ດອກ. ເຮືອນສັງກະສີກະປິວຫຶ່ງໆຢູ່ເນາະ. ໂດຍ. ເອົາ ມານັ່ງລົດຢູ່ຊາດໄປລົມກັນກ່ອນ. ເຈົ້າ ໂອ້ ເຈົ້າກໍຍ່າງຍັງບໍ່ທັນປານໃດເນາະ. ໂດຍ. ເພິ່ນເອົາເງິນມາແຕ່ໃສມາຊື້ກາວນະ? ບໍ່ຈັກຂ້ອຍກໍ ແມ່ນເອົາເຂົ້າໄປຂາຍແລ້ວບໍ່? ເອົາເຂົ້າຂາຍ ຢ່າເອົາເຂົ້າໄປຂາຍນະ ເພາະວ່າວານນີ້ຂ້ອຍຊື້ເຂົ້າມາໃຫ້. ແມ່ນແລ້ວ ເອົາເຂົ້າຂາຍຄັນມີເງິນນະ. ເບິ່ງພີ່ນ້ອງເອີຍ ເອົ້າ ໃສໆ ນີ້ ແຕ່ວ່ານັ່ງດົມກາວຢູ່ຢ່າງດຽວ ຢ່າງດຽວ ບໍ່ເຮັດຫຍັງ ສູບຢາກໍສູບ ຢາມ້າບໍ່? ກາວກໍດົມ. ເພິ່ນບີບກາວໃສ່ຖົງຢາງແລ້ວນັ່ງດົມແບບນັ້ນບໍ່? ໂດຍ. ຢ່າຫຼຽວເບິ່ງເພິ່ນເດີ ເພິ່ນຊິຮູ້ຕົວເດີ. ໂດຍ. ໃຜຊິກ້າເວົ້ານຳບາດນີ້ເນາະ? ບໍ່ປາກນຳນະ ບໍ່ປາກນຳນະ ຢູ່ນັ້ນແຫຼະ. ຂ້ອຍຖາມກໍບໍ່ປາກ ດົມນັ້ນເມົາ. ດົມກາວມັນກໍເມົາແລ້ວນະເນາະ. ໂດຍ ກາວ 3K ຫຼືວ່າລຸ້ນໃດນະ? ລຸ້ນກາວມັນເປັນຫຼອດນະ ຫຼອດນ້ອຍໆນະ. ແມ່ນ ຂ້ອຍເຫັນແລ້ວ ແຕ່ວ່າຂ້ອຍບໍ່ກ້າຖາມທີນີ້. ແລ້ວໄປຕີຄົນດອກນີ້ນະ ແລ້ວໄປເຮັດດອກ. ດຽວບໍ່ແນ່ແລ້ວ ເມົາມາ. ເຊື່ອໃຈເນາະ. ຄົນເຮົາ. ແລ້ວເອື້ອຍຕີໄປໃສຊັ້ນມື້ນີ້? ເຂົາໄປດຳນາ. ດຳນາ. ດຽວເພິ່ນໃສ່ ເພິ່ນບີບໃສ່ຖົງຢາງແລ້ວດົມແບບນັ້ນບໍ? ໂດຍ. ແລ້ວບໍ່ປາກນຳໃຜບາດນີ້? ບໍ່ປາກນຳໃຜນະ ງຽບນັ້ນແຫຼະ. ຕາຍ ເປັນແບບນີ້ແຮງເສື່ອມເບິດສະໝອງເນາະ. ເສື່ອມໝົດ. ຄົນໃນບ້ານຂ້ອຍກໍມີຜູ້ໜຶ່ງລະເປັນບ້າຜູກແລ້ວ ຕອນນີ້ນະ ຜູກໄວ້ໄດ້ເປັນປີເປັນສອງແລ້ວ. ໄດ້ກິນມ້າ ດົມກາວນີ້ລະ. ເພາະວ່າມັນຂຶ້ນສະໝອງນີ້ຊະ ດົມມ້າດົມກາວ ດຽວທຳມະດາ ຂຶ້ນສະໝອງຈັກເນາະ ຈັກຄົນເດ້ ກາວນະ. ແມ່ນໆ ເນາະ ອາດຈະດົມຕືດໆຫັ້ນນະ ດົມມາອີ່ຫຼີເນາະ. ໂດຍ. ເພິ່ນບໍ່ຢູ່ເຮືອນບໍ່ຮູ້ ໜຸ່ມປໍກໍຢູ່ບໍ່ເຮືອນວ່ານະ? ໜຸ່ມປໍນະ ນອນ. ໜ້າຈະຢູ່ເຮືອນເນາະ. ໂດຍ. ຜູ້ນັ້ນກໍດົມຄືກັນບໍ່ກາວ ນະ ຊຸມຢາບ້າ ຜູ້ນັ້ນໄດ໋. ໂດຍ. ຜູ້ນີ້ລະມ້ຽນເບິດ ມ້ຽນໝົດ. ສາລະພັດນະເນາະ ສາລະພັດຄົບທຸກຊະນິດ. ຕາຍ ເປັນແບບນີ້ເນາະ. ມັນເຂົ້າພາເຖົ້ານັ້ນກິນແລ້ວ ເຖົ້ານັ້ນຢາກເຂົ້າ ເຖົ້າຈຸທານະ. ໂອ້ ເຂົ້າໝົດ. ເປັນໄດ້ຈັ່ງເບິດ? ໝົດແລ້ວ ເຂົາບໍ່ໄດ້ໜຶ້ງເຂົ້າເຊົ້ານີ້ ເຂົາໄປເລີຍ. ໂອ້ ແບບວ່າພາໄປເຮັດວຽກເນາະ. ພາໄປເຮັດວຽກ. ແລ້ວຄ່ອຍມາ ແລ້ວຄ່ອຍໜຶ້ງໃຫ້ເພິ່ນກິນ. ແລ້ວໜຶ້ງໃຫ້ຈຸທາກິນເນາະ. ໂດຍ. ເອົາມາໜຶ້ງຢູ່ໃນເລີຍ. ໂດຍ ໜຶ້ງໃຫ້ມັນລົມ. ໂອ້ ບໍ່ມີຖ່ານເດ້. ຢູ່ໃນເຮືອນດຽວນີ້ມີແຕ່ເຈົ້າບໍ່ ຢູ່ຜູ້ດຽວນະ? ນີ້ນະ. ດຽວ ບໍ່ນະ ຕອນນີ້ນະ. ໂດຍ. ໂອ້ ຄັນເຮືອນແທ້ໆ ຄືນັ້ນ ເຮືອນນ້ອຍນະ ຂ້ອຍນອນ. ບໍ່ໃຊ່ຢູ່ນຳເຂົາຊື່ ນ້ອງມາແລ້ວກໍອອກນອນນາ. ນ້ອງເຈົ້າມາໄປນອນນາ. ໂດຍ ນອນຖຽງເຂົາແຫຼະ ອາໄສຢູ່ນຳເຂົາ ມີຖຽງຢູ່. ຢ່າແນມເພິ່ນ ເພິ່ນຊິວ່າອັນນັ້ນ ເພິ່ນຊິວ່າຫາເລື່ອງເພິ່ນ ຫຼຽວໜີແລ້ວເວົ້າກັນ. ນັ່ງດົມກາວໂກ້ໂກ້ອັນນັ້ນເນາະ. ໂດຍ. ເຈົ້າບໍ່ຢ້ານບໍ່? ບໍ່ຢ້ານໃດ໋ ຄຶດ ຄັນຕີເຈົ້າກໍຕີຄືນ. ເຮັດກໍພາພັດນັ້ນນະ ເປັນກ່ອນເດ້ ອີ່ຫຼີເດ້ຄົນ. ແມ່ນວ່າເພິ່ນມາແບບນີ້ກໍບໍ່ໄດ້ເວົ້ານຳປາກນຳກັນແຫຼະ. ໂດຍ ແລ້ວຢູ່ນັ້ນແຫຼະ ຖາມບໍ່ໄດ້ປາກນະ ຢູ່ຊື່ໆ ຈັ່ງນັ້ນແຫຼະ. ກາວນັ້ນມັນຫຼອດລະ 10 ປາຍພັນພຸ້ນເນາະ. 12,000. ຊື້ມາດົມ ບີບໃສ່ຖົງຢາງແລ້ວດົມແບບນັ້ນ. ບີບແລ້ວດົມ ບີບດົມ ມັນກໍເມົາແລ້ວດົມ. ເມົາແລ້ວຫັ້ນແຫຼະ. ໜ້າແດງຂຶ້ນແລ້ວ. ໂອ້ຍ ຂ້ອຍຢ້ານເດ້ບາດນີ້. ລາວເຮັດດອກ ຂ້ອຍຢູ່ ຂ້ອຍເຮັດດອກ. ຮະ? ເຮັດດອກ ຂ້ອຍຢູ່ນີ້ນະ. ໃຈຂ້ອຍຫາຍເດ້ ຍັງຝັນບໍ່ດີຄືນນີ້. ເຂົາເຮັດຄົນ ເຮັດ ຍອມຮັບ ຖ້າເມົາກໍບໍ່ໄດ້ເຮັດຄົນເດ້ນີ້ ບໍ່ໄດ້ຕີໄດ້. ເຂົາມາປອນບໍ່ໄດ້ນະ ຫາມາປອນນະ ລົມເສຍນັ້ນນະ ບໍ່ໄດ້ກິນນະ. ເພິ່ນບາຍແລ້ວບໍ່ພຸ້ນນະ? ບາຍເລີຍນັ້ນນະ ແລ້ວບໍ່ແມ່ນອີຕີລາວນັ້ນນະ ເອົາໄມ້ຄ້ອນວັດລາວລະ ມາປອນນະ. ອັນນີ້ຍັງລາວເມົາຢູ່ຜູ້ດຽວລາວ ເມົາແລ້ວໄປຜູ້ດຽວລາວ. ບໍ່ເຮັດໝູ່ບໍ່ໄດ້ເຮັດດອກ. ຂ້ອຍຢາກໄດ້ອັນນັ້ນ ຢາກໄດ້ເບີພໍ່ແມ່ລາວເດນີ້ເນາະ. ຢາກໄດ້ເບີ ມາໂທຄຸຍກັນເບິ່ງກັບລາວ. ໂອ້ ຕີເດືອດຮ້ອນແຮງເດ້ ເປັນແບບນີ້ເນາະ. ໂດຍ ເຂົ້າກໍເວລາອ້າຍມາໃຫ້ກໍເຂົ້າໄດ້ໜຶ້ງໄດ໋ ເຂົ້າມາກິນນີ້ແຫຼະ ເຊົ້ານີ້ເດ້. ໂດຍ ມານີ້ນະເນາະ ມາວຽນນີ້ແຫຼະ ວຽນວ່າເຂົ້າມີບໍ່ນີ້ ບໍ່ໄດ້ກິນ. ເຂົາຢູ່ເດ້. ຍັງໄງກໍໄປ ເຈົ້າເຈັບຕີນເນາະ. ໂດຍ ຕີນຫັກເຈົ້າຫັ້ນ. ຂ້ອຍຍັງແຂງແຮງ ເຂົາໄປ ຂ້ອຍລົງຕົ້ມໄດ້ ໜຶ້ງເຮືອນໜຶ້ງເຂົ້າໄດ້ກໍດີແລ້ວ ຄົນແຂງຫັກ. ໂດຍ. ຂ້ອຍບໍ່ກ້າຍ່າງໄປອັນ ເອົາລົດຂ້ອຍບາດນີ້. ໂອ້ ຢ້ານວ່າບອດເອີຍ ບໍ່ຢ້ານດອກ ເອີຍ ຂ້ອຍບໍ່ສົ່ງດອກ. ເຈົ້າຍ່າງໄປເປັນໝູ່ຂ້ອຍເດີ. ໂດຍ ເຈົ້າບໍ່ຕ້ອງຢ້ານດອກ. ຂ້ອຍລະວ່າເອື້ອຍຕີຢູ່ເຮືອນຢູ່ດອກ ລະຊິມາຫາເອື້ອຍຕີມື້ນີ້ນະ. ໂອ້ ເຂົາໄປດຳນາອ້າຍຕີ ຕອນແລງ 4 ໂມງ 4 ໂມງເຄິ່ງເຂົາມາ. ເຈົ້າບໍ່ໄດ້ດົມນຳເຂົາບໍ່? ແມ່ນແນວດົມກາວ ກາວນີ້ໜັກກວ່າຮອດຢາ ເພາະວ່າມັນເສຍສະໝອງ. ມັນຂຶ້ນສະໝອງ ມັນດົມລະ ມັນຂຶ້ນສະໝອງ ເນາະ ເບິ່ງລະ ເມົາແລ້ວຈັກຖີບ ມັນເສຍສະຕິບໍ່ໄດ້ເລີຍ ເມົາແລ້ວໄດ໋. ດົມກາວນີ້ໜັກກວ່າສູບຢາອີກ ເພາະວ່າມັນເສຍເສັ້ນເສຍສະໝອງ ມັນບ້າເລີຍນະ. ຂ້ອຍເຫັນຄົນໃນບ້ານເຂົາຜູກ ບໍ່ຢາກຜູກເລີຍ ບາດນີ້ຜູກເປັນປີປາຍລະ. ມັນກິນສະໝອງເນາະ ກາວນີ້ໂອ້ຍນະ ແຕ່ວ່າຂາດບໍ່ໄດ້ນະ ດົມຫັ້ນ. ນີ້ຄືນັ້ນຂາດແລ້ວ ຂ້ອຍໄດ້ກິນມື້ເວັນແລ້ວ ຄັນມີກະ ຄວາມໝາຍຈັກດົມເພື່ອຫຍັງເນາະ? ອ້າວ ເພື່ອເມົາ ເພື່ອເມົາ ເພື່ອເມົາກໍມ່ວນແລ້ວນະຄັບ. ຮະ ຢ່າແນມລາວ ລາວຊິວ່າເວົ້າກັບລາວ. ແນມເປັນຫຍັງ ລາວເຮັດດອກ ຄັນເພິ່ນແນມເຮັດ. ຮະ ປົກກະຕິເທື່ອຂ້ອຍ ດຽວຢ້ານຂ້ອຍນີ້ແຫຼ້ວ. ໂອ້ຍ ກະຢືນຂ້ອຍປົກກະຕິບໍ່ບອດນະ ປົກກະຕິເທື່ອ. ແຕ່ວ່ານັ່ງດົມກາວແລ້ວບໍ່ເຮັດຫຍັງເນາະ. ໂດຍ. ຈັກໜ້ອຍແດ່ຂຶ້ນມານັ່ງໄດ້ບີບເອົາອີກແລ້ວຫະ. ບີບແລ້ວ ບີບແລ້ວ ມັນບີບໃສ່ຖົງຢາງເນາະ. ໄດ້ບີບໃສ່ຖົງ ແລ້ວເພິ່ນກໍດົມ ຢ້ານມັນຕິດມືເນາະ. ອັນນີ້ຊິເບິດແລ້ວເດ້ ຫາຂວດນັ້ນ ອັນເປາະຫຼອດນະເນາະ. ໂດຍ ດຽວຊື້ແລ້ວ ເອົາເຂົ້າໄປຂາຍມາຊື້. ໂດຍ. ເສັດເນາະ. ເຈົ້າໜ້າທີ່ໝູ່ຊື້ມາໃຫ້ເນາະ. ໜຶ່ງກິນ ຫາໜໍ່ໄມ້ຕົ້ມກິນ ປູກປາກເຈົ້າຂອງດີແລ້ວ. ນີ້ກໍຂາຍເຂົ້າໝົດ ມັນລູກກິນນຳໝູ່ ຍັງໃຊ້ໄຫວ ໝູ່ລ້ຽງບໍ່ໄຫວແລ້ວ. ນັ້ນເດ້ ເປັນແບບນີ້ນະ ລາວບີບໃສ່ຖົງ ລາວກິນ ລາວດົມ. ເມົາແລ້ວເດ້ຫັ້ນເນາະ. ເມົາແລ້ວ. ຢ່າແນມລາວ ລາວຊິວ່ານັ້ນນະເນາະ. ເມົາແລ້ວ. ອ້າຍ ເມົາແຮງດົມບາດນີ້. ເມົາແລ້ວກໍຍ່າງໄປຍ່າງມາ ຍ່າງໄປຍ່າງມາ ເລາະໄປເລາະມາແຫຼະ. ແຮງດົມບາດນີ້ ເຮັດໃຫ້ຊິບົດຊັອກເລີຍ ໄປດົມກະດັກກະດອກແບບນີ້. ເມົາແຮງເດ້ດົມກາວເນາະ. ເມົາແຮງນະ ວິນຫົວວິນຫຍັງ ວິນຫົວ ຂຶ້ນສະໝອງເຮົາ ເລີບໍ່ຮູ້ຈັກທີບແລ້ວບາດນີ້ເນາະ. ອິງ ອິງຢູ່ໃນຫູເຮົາເລີຍ. ຢ່າແນມເພິ່ນ ເພິ່ນ. ຄືຊິເມົາແຮງແລ້ວບາດນີ້ເນາະ. ເຊເນາະ. ເຊລົງແລ້ວ. ຖືວ່ານັ້ນເນາະ ຮູ້ຈັກຄວາມຊິເຮັດແລ້ວ ຂ້ອຍກໍໄດ້ຖ້າເປັນແບບນີ້. ປວດຫົວແລ້ວ. ແກ້ໄຂບໍ່ໄດ້ບໍ່ເລີຍ ບອກໃຫ້ເອື້ອຍຕີໄປແຈ້ງການຈັດຕັ້ງໃນບ້ານເພິ່ນກໍບໍ່ໄປ. ແຈ້ງແລ້ວ ເຂົາເວົ້າຄວາມແລ້ວ. ເວົ້າມື້ໃດ? ໂອ້ ແຕ່ເຫິງພຸ້ນ ຍັງຄືເກົ່າ. ຄັນໄປນຳພໍ່ແມ່ແບບ ເອົານ້ຳຮ້ອນນັ້ນລວກຄໍນີ້ ລວກແອວຄໍນະ ໂພງໝົດ. ດຽວໃຜຊິລ້ຽງເຈົ້າ ເຈົ້າເຮັດບໍ່ດີເດ້. ໄປແລ້ວບໍ່? ຊື້ກາວອີກນະ. ດົມໆ ໄປແທ້ເນາະ ຄົນບັກໃຫຍ່ບັກຕີເນາະ. ຄັນມີລູກມີເມຍເນາະ ໃຫຍ່ເມຍ ຄັນຫາຄວາມຕັ້ງໃຈນະ ຫາທຳງານກິນ. ຂ້ອຍບໍ່ກ້າແນມຂ້ອຍ ເພາະວ່າເມື່ອຄືນນີ້ພໍ່ຂ້ອຍຝັນບໍ່ດີນະ ລາວບອກລະວັງເດີ ໄປມານີ້ ລາວເອົາໄປໃສກໍໄດ້. ໂອ້ ເພິ່ນແຮ່ງມາເຫັນອ້າຍນີ້ດົມກາວແບບນີ້. ໃຜຊິກ້າແນມບາດນີ້? ໄປເອົາລົດຂ້ອຍໄດ້ ລາວຊິບໍ່ບາຍຂ້ອຍບາດນີ້. ໄດ້ດອກ ດຽວເຂົາໄປສົ່ງ. ແລ້ວມາຮີດເອົາອີກລະ. ຮີດແລ້ວ ເອົາອີກລະ. ແລ້ວບາດນີ້ ຢ່າແນມລາວ ຢ່າແນມລາວ. ເມົາແລ້ວ ເມົາແຮງແລ້ວ. ດົມເນາະ. ຢ່າແນມລາວ ລາວຮູ້ບໍ່ວ່າຂ້ອຍເຍືອງກອງເອົາລາວນີ້? ຮູ້ແລ້ວເນາະ. ໄປຊູມກ້ອງມາບັກໄກ ຂ້ອຍຢ້ານຈົນໃຈສັ່ນແທ້ມານີ້. ອ້າຍເພິ່ນໄດ້ດົມຄືກັນບໍ່ ຈານລັນນະ? ບໍ່ດົມອ້າຍນະເນາະ. ດົມນະ ກິນຢານະ. ຄັນມີຢາລະທືນ ອັນນັ້ນກະ ທືນ. ເຈົ້າ ອັນ ໄປຊວນເພິ່ນຍ່າງໄປທາງເຮືອນອັນເອື້ອຍຕີນີ້ເດີ ຂ້ອຍຊິໄປເອົາລົດຂ້ອຍ. ໂດຍ. ລາວນັ່ງຫັ້ນ ຂ້ອຍບໍ່ກ້າຍ່າງໄປເດ້ ລາວເມົາແຮງແລ້ວ. ຢ່າແນມລາວ ລາວຄິດວ່າຂ້ອຍແນມລາວນະ. ຂ້ອຍບໍ່ກ້າຍ່າງໄປເອົາລົດເລີຍ ນີ້ລົດຂ້ອຍຈອດຢູ່ທາງຫຼັງລາວນະ. ມັນເປັນຫຍັງ ຂ້ອຍຍ່າງໄປຊົກ ແລ້ວບໍ່ຕີ ບໍ່ຕີດອກ. ເປັນໄປທົ່ວທີບແທ້ບາດນີ້. ນ້ຳສີໄປຕອກ ລາວດົມຢູ່ຫັ້ນບໍ່? ດົມຢູ່ຫັ້ນ. ແບບຕິດແຮງເນາະ. ດົມກາວນີ້ ຖ້າດົມສູດ ນີ້ລະຮູດເອົາອີກລະ. ລົດຂ້ອຍກໍຈອດໃກ້ແລ້ວບາດນີ້ ກໍຂ້ອຍຊິບໍ່ກ້າໄປເອົານີ້ ຂ້ອຍລະບໍ່ຈັກວ່າລາວເມົາ. ຢ່າເບິ່ງລາວ ຢ່າເບິ່ງລາວ ລາວກໍຮູ້ຈັກແລ້ວວ່າເຮົາເວົ້າກັບລາວ. ຂ້ອຍຊູມກ້ອງມາບັກໄກໆ. ມີບໍ່ເທື່ອລາວເມົາແຮງລະອາລະວາດກໍໄດ້. ສະແດງວ່າໄດ້ເງິນມາ ໄດ້ເຂົ້າມາຂາຍຊື້ແລ້ວເນາະ. ໂດຍ. ຈັກເຂົາຊິໄປຂາຍໃຫ້ໃຜຫັ້ນເນາະ. ເຂົາມີຫາເງິນໃຊ້ເນາະ ເຂົາຕ້ອງເອົາເຂົ້າໄປຂາຍ. ອ້າວ ຊັ້ນເຂົາຊິມີເງິນຈັກກີບໃນໃສ? ໂດຍ. ເຮືອນເຂົາກໍຂ້ອຍບໍ່ກ້າໄປເບິ່ງບາດນີ້ ໃນເມື່ອມັນເມົາລະເດ້. ເຮືອນເຂົາກະແທງຕາຍໃນຫັ້ນ ເຮັດແນວໃດ? ເນາະ. ສະຕິມີເນາະ. ແມ່ນ. ຫຼາຍອີ່ຫຼີເນາະ. ໃນເມື່ອເປັນແບບນີ້ແລ້ວຂ້ອຍຢ້ານແຮງ. ຢ້ານເນາະ. ໄປແລ້ວ ໄປແລ້ວ. ຍັງນັ່ງຢູ່ຫັ້ນລະ. ໄປຊວນລາວຍ່າງໜີຊະກ່ອນເດີ ຈັ່ງຫັ້ນນະ. ໂດຍ. ແນວໃດກໍໄດ້ ຂ້ອຍບໍ່ກ້າໄປເອົາລົດຂ້ອຍໄດ໋. ຂ້ອຍເຫັນເຈົ້າຊື່ໄດ໋ ຂ້ອຍຈັ່ງຈອດລົດກີ້ນີ້ນະ. ຂ້ອຍລະວ່າເພິ່ນບໍ່ໄດ້ ວ່າເພິ່ນມານັ່ງຫຼິ້ນຊື່ໆ ທຳອິດນະ ແລ້ວວ່ານັ່ງດົມກາວ. ດົມແຕ່ເຫິງບໍ່ໄດ້ຫາ. ເຈົ້າເຫັນນະ. ໂດຍ. ເຮົາເວົ້ານີ້ດົມເບິດມື້ເນາະ. ເບິດມື້ ຄັນມີເງິນກະ ທ່ຽວມັນມືບຊື່. ບີບໃສ່ຖົງແລ້ວດົມ ມັນເຫີຍເບິດແລ້ວບີບໃສ່. ບີບ ເຫີຍ ບີບໃສ່ ມັນບີບໃສ່. ທຳຮ້າຍຕົວເອງເຮັດຫຍັງເນາະ? ເຈົ້າດັງຖ່ານບໍ່ນີ້? ໂດຍ. ເປັນໄປທົ່ວທີບແທ້ບາດນີ້. ເບິດແນວຊິເຮັດແລ້ວຂ້ອຍ. ຂ້ອຍບໍ່ກ້າເຂົ້າໂພນສະຫວ່າງຍ້ອນເຂົາແຫຼະບາດນີ້. ມັນຮີດອີກແລ້ວ. ເຍືອງກ້ອງໃສ່ມັນ ມັນພັດແນມຢູ່ເນາະ. ມັນຮູ້ນະ ຮູ້ຄວາມຄົນຢູ່ນະ. ດົມບໍ່ຮະ? ຂ້ອຍບໍ່ກ້າແນມ. ຊ່າງເປັນເນາະ ເວົ້າເລື່ອງເນາະ. ໂດຍ. ອັນຕະລາຍອີ່ຫຼີຢູ່ໝູ່ບ້ານນີ້ ໂອ້ຍ ບໍ່ຈັດການກັນຈັກດີ້. ໜັກໃຈ ເວົ້າເລື່ອງເອີຍ ໜັກໃຈນຳບ່ອນທີ່ວ່າຂ້ອຍຢ້ານນີ້ເດ້. ຂ້ອຍບໍ່ກ້າຫັນໜ້າໄປເລີຍເດ້. ຢ້ານແຮງບໍ່? ເອົາ ໝູ່ສະຕິບໍ່ໄດ້ດີເດ້. ຈັກໝູ່ຄິດແນວໃດກັບເຮົາເນາະ. ໂດຍ. ໝູ່ບໍ່ໄດ້ຄິດໄດ້ວ່າມາຊ່ວຍເນາະ. ໂດຍ. ລາວດົມກາວສູດໆຢູ່. ນີ້ລາວແນມມາລະ ຮູ້ວ່າຂ້ອຍຫັນກ້ອງໃສ່ລາວ ລາວຮ້າຍບາດເນາະ ແມ່ນບໍ່? ຈ້ອງ. ຮະ? ດົມ. ດົມອີກແລ້ວບໍ່? ເອົາ ພີ່ນ້ອງເອີຍ ໂອເຄ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງຊ່ຳນີ້ລະເດີ. ຊິຫາທາງໄປຫາເອົາລົດກ່ອນ ໃຫ້ບ່າວເລິງຊ່ວຍກ່ອນ. ອັນຕະລາຍອີ່ຫຼີນີ້ ຈອດລົດໄວ້ໃກ້ລາວ ບໍ່ຈັກວ່າລາວເມົາກ້າວ. ຖິ້ມແລ້ວບໍ່ຫາຖົງຢາງນະ? ຖິ້ມແລ້ວ ຖິ້ມແລ້ວ. ເບິດແລ້ວຫັ້ນເນາະ. ເບິດແລ້ວ ຖິ້ມແລ້ວ. ມາຫາເມົາແຮງແລ້ວຫັ້ນເນາະ. ໂອເຄພີ່ນ້ອງ ໃຫ້ບ່າວເລິງຫາທາງກ່ອນ. ໃສ ໄປແລ້ວ ໄປແລ້ວ. ແຕ່ຈະບອກແບບໃດກີ້ນີ້? ເອົາ ບອກ ຂ້ອຍບອກເມືອພຸ້ນ. ຂ້ອຍລະຍ່າງວູບໆມາ ແມ່ນເຈົ້າບໍ່ບອກເຂົ້າມາແນ່ເນາະ. ເພິ່ນຊິເຂົ້າມາເຮັດຫຍັງບາດ? ມາຫາເຂົາ ເຂົາມາເນາະ. ໄປພີ່ນ້ອງເອີຍ ພໍດີໄດ້ໜຸ່ມເລິງຊ່ອຍໄວ້ບາດນີ້. ຊັ້ນລະ ໂອ້ຍ ບໍ່ຈັກແນວເຮັດເລີຍ ຫັ້ນເດ້ ຂອງກາງເພິ່ນດົມເບິດແລ້ວນີ້. ນີ້ພີ່ນ້ອງ ນີ້ເນາະກາວ. ດົມກໍດົມແທ້ໆເນາະນີ້. ໃຊ້ຫຼອດມັນນະ ເພິ່ນດຶກຖິ້ມແລ້ວບໍ່? ຫຼອດນະ? ຖິ້ມແລ້ວ. ຈັກດຶກໄປໃສເນາະ ຫຼອດສີຂຽວ. ເອີຍ ເກືອບໄປ ຂ້ອຍກໍໄດ້ ຂ້ອຍລະບໍ່ກ້າຍ່າງມາເອົາລົດເພິ່ນ. ອັນນີ້ເຮືອນເພິ່ນບໍ່? ເຮືອນເຈົ້າບໍ່ຫຼັງເຮຍ? ມີຜ້າ ມີຜ້ານອນແລ້ວນີ້. ຫຼັງນັ້ນພັດນັ້ນເນາະ ນາຂອງເຂົາ. ຄັນເຂົາມາແຕ່ນາແລ້ວແມ່ນເຈົ້າໄດ້ອອກນອນນາ. ໂດຍ.